ເຮັດຈັ່ງໃດຊິເປັນທັນສົງການນີ້ຊະ ຝຶກໃຫ້ທັນສົງການເດີ. ສົງການນີ້ໄປຫຼິ້ນໃສລະ? ໄປຫຼິ້ນຢູ່ຂົວເຊ. ຂົວຢູ່ເຊໂປນນີ້ບໍ່? ໂດຍ. ໄຄຢູ່ກໍບໍ່ໄກປານໃດເນາະ. ໂດຍ. ໃກ້ໆເນາະພີ່ນ້ອງເອີຍ. ປວກຂຶ້ນ. ປ່ອຍໃຫ້ປວກຂຶ້ນກິນຊື່ໆເນາະ. ໂດຍ. ຖ້ວຍກັບບ່ວງເນາະ. ໂດຍ ຂອບໃຈເດີ ອ້າຍ ຂອບໃຈຫຼາຍໆ. ມາຍັງບໍ່ແທ້ວອີກແລ້ວຢູ່ເຮືອນຫັ້ນນະ. ໃຫ້ສຸຂະພາບແຂງແຮງເດີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ຕ້ອງຂາດໝູ່ມາຫຼາຍໆກ່ອນ ໂດຍ ຫາທີມງານມາກ່ອນ ມາຊ່ອຍກັນ. ເນາະ ພີ່ນ້ອງເອີຍ ມາບັດນີ້ແປນເອີເຕີດຢູ່ບາດນີ້ ມ້າງໄປເຮັດຫຍັງເດ້ບາດນີ້ເນາະ. ມັນຫຼອກເບິດແລ້ວບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ມາບັດນີ້ບັດແປນເຕີດຢູ່ ພີ່ນ້ອງເອີຍ. ທຳຄວາມສະອາດເຮືອນເພິ່ນວ່າເນາະ ພີ່ນ້ອງເອີຍ. ມ້າງອອກ ມັນປວກກິນເບິດແຫຼະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ວາໄລພາລຸຍຄືເກົ່າ ພີ່ນ້ອງ. ພົບເຈີກັນມື້ນີ້ກໍຢູ່ທາງບ້ານເຮືອນຂອງສາວຄຳເພິ່ນຄືເກົ່າເນາະ ພີ່ນ້ອງເອີຍ. ດຽວຈັກເຮັດຫຍັງຢູ່ ເກັບໄມ້ເກັບຕອກ ທຳຄວາມສະອາດຢູ່ເນາະ ພີ່ນ້ອງເອີຍ. ດຽວເຂົ້າໄປຫາທາງສາວຄຳເພິ່ນກັນເລີຍເນາະ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ. ດຽວເຂົ້າໄປຫາທາງສາວຄຳກັນກ່ອນ ພີ່ນ້ອງເອີຍ. ອ້າວ ສະບາຍດີລຸງນວດ. ໂດຍ ສະບາຍດີ. ມາແຕ່ໃສ ບໍ່ນົງຕົງແຕ່ງມາຢູ່ນີ້? ຂ້ອຍ ຮະ? ຍ່າງຫາສັນຍານ. ຍ່າງຫາສັນຍານ. ໂດດໄດ້ແລ້ວບໍ່? ຍັງ. ຍັງຢູ່. ໄປພຸ້ນ ໄປພຸ້ນ. ຍັງບໍ່ໄດ້ຊ້ຳ. ໄດ້ລົງຈັກຄລິບແລ້ວມື້ນີ້? ຄລິບດຽວ. ຄລິບດຽວ ຄລິບດຽວຄືກັນ ພີ່ນ້ອງເອີຍ. ເພາະວ່າເຂົ້າມາບ້ານນີ້ນະ ບໍ່ມີສັນຍານ ພີ່ນ້ອງເອີຍ. ເພາະວ່າເຮົາຖ່າຍແລ້ວ ເຮົາຕ້ອງອອກໄປໂຫຼດຢູ່ຂ້າງນອກອີກເນາະ ເພື່ອໄປເພື່ອກັບກະຄ່ຳມືດ ພີ່ນ້ອງເອີຍ ເພື່ອຊິແລ້ວເນາະ. ຫາສັນຍານ ຫຼາຍຄົນ ຜູ້ໜຶ່ງຖ້າຜູ້ໜຶ່ງເນາະ. ໂດຍ ໂອເຄ ໂດຍ ສະບາຍດີເດີ. ໂອ້ ເນາະ ພີ່ນ້ອງ ບໍ່ວ່າບ້ານໃດ ພີ່ນ້ອງເອີຍ ເດັກນ້ອຍນີ້ຫຼາຍເບິດສູ່ບ້ານເນາະ. ໄປບ້ານໃດກໍບໍ່ໄດ້ອຶດເດັກນ້ອຍນີ້ເນາະ. ສະບາຍດີ. ຊິສະບາຍດີກໍຢ້ານນ້ອງຕົກເພິ່ນວ່າ ໃຫ້ນ້ອງ ນ້ອງດູດີເພິ່ນ ຊື່ນ້ອງດູດີເນາະ. ເລີກຮຽນແລ້ວເນາະ. ໂດຍ. ໄປ ເຂົ້າໄປໃນພຸ້ນໄປ. ສະບາຍດີ. ອັນນີ້ເປັນເອື້ອຍເຈົ້າບໍ່ຜູ້ນີ້ນະ? ໂດຍ. ໜ້າຕາຄືກັນບໍ່ພີ່ນ້ອງ? ຄ້າຍໆຢູ່ເນາະ. ເປັນທັງນ້ອງທີ່ວ່າທາງບ່າວບຸນເພິ່ນໄປຖ່າຍມື້ນັ້ນແຫຼະພີ່ນ້ອງເອີຍ. ນ້ອງຊື່ຫຍັງນະ? ດູດີ. ບໍ່ ເຈົ້ານະ? ຊື່ນາງ. ຊື່ນາງ ເປັນເອື້ອຍຂອງຜູ້ນີ້ເດ້ເນາະ. ໂດຍ. ໂດຍ ໂດຍ. ເປັນຍາດກັນບໍ່ກັບສາວຄຳເພິ່ນ? ໂດຍ. ໂດຍ ໂດຍ. ມາຊ່ອຍທາງສາວຄຳເພິ່ນມ້າງກະຕ໊ອບນ້ອຍເນາະ. ໂດຍ. ມ້າງກະທ່ອມທຳໃຈພີ່ນ້ອງເອີຍ. ກະທ່ອມທຳໃຈໄດ໋ນີ້ເນາະ. ໂດຍ. ມ້າງຊະບາດນີ້ພີ່ນ້ອງເອີຍ. ຊິບໍ່ໄດ້ເຫັນສະພາບເກົ່າໆ ແລ້ວ ຊິບໍ່ໄດ້ທຳໃຈບາດນີ້ ມ້າງຖິ້ມເຮັດໃໝ່ເນາະ. ນີ້ຂ້າງລ່າງເດີ. ອ່ະ ໜີບໄມນະ. ຮ້ອນແທ້ວະ. ຮ້ອນບໍ່? ຮ້ອນ ຮ້ອນ ຮ້ອນ. ອັນນີ້ກໍລູກຊາຍບໍ່ນີ້? ບໍ່ ຫຼານ ຫຼານ ລູກຂອງຫຼານ ເນາະ. ອໍ ລູກຂອງຫຼານ. ໂດຍ ລູກຂອງຫຼານອີກ. ລູກຂອງຫຼານ. ໂດຍ. ຄືແນວໃດເນາະ? ເຂົາກໍ ເອີ້ນນ້ອງວ່າເອີ້ນເຖົ້າ ເອົາລູກຂອງຫຼານອີກ ແບບ ຄືນີ້ເດ້ ແບບຄືຜູ້ ໂດຍ ຄືນາງມີລູກ ໂດຍ ຄັນລາວມີລູກກໍເປັນ ໂດຍ ຜູ້ນີ້ເປັນຫຼານເຈົ້າເນາະ. ໂດຍ. ແຕ່ດີ ດີ. ເວົ້າເກັ່ງແດ່ເພິ່ນຜູ້ນີ້ພີ່ນ້ອງ. ໂດຍ. ໄທ ມື້ນັ້ນໄປຈັບກ້ອງໃຫ້ທາງບ່າວບຸນເພິ່ນຢູ່ພີ່ນ້ອງເອີຍ. ດູດີ ນ້ອງນາງ. ໂດຍ ເນາະ ນ້ອງນາງ. ເພິ່ນເຫັນເພິ່ນຢູ່ມື້ນະ. ໂດຍ. ມາລະຍາດດີພີ່ນ້ອງເອີຍ ທາງ FC ເພິ່ນກໍຍ້ອງມາຫຼາຍເນາະ. ໂດຍ. ເວົ້າຈາສະສາງ ເວົ້າມ່ວນດີເນາະ. ໂດຍ ຂອບໃຈ. ໂດຍ. ຂອບໃຈ. ທາງນ້ອງເພິ່ນເຖິງຊິເປັນແບບວ່າຊົນເຜົ່າຢູ່ ແຕ່ວ່າເພິ່ນເວົ້າ ໂດຍ ພາສາລາວນີ້ຈະແຈ້ງດີ ເວົ້າມ່ວນເນາະ. ໂດຍ. ມີມາລະຍາດດີ. ໂດຍ. FC ເພິ່ນຍ້ອງມາຫຼາຍພີ່ນ້ອງເອີຍ. ໂດຍ. ກໍມີ FC ເພິ່ນກໍຄອມເມັນມາຫຼາຍຢູ່ ໃຫ້ໄປຖ່າຍນ້ອງເພິ່ນແດ່ເດີ ໂດຍ ວ່າເນາະ. ມື້ນີ້ກໍໄດ້ມີໂອກາດພໍ້ທາງນ້ອງເພິ່ນພໍດີເນາະ. ໂດຍ. ກໍເລີຍທັກທາຍທາງນ້ອງເພິ່ນເລີຍພີ່ນ້ອງເອີຍ. ໂດຍ. ແລ້ວມີອີກນ້ອງຜູ້ໜຶ່ງເນາະ. ໂດຍ. ຊື່ວົງ. ໂດຍ. ເພິ່ນໄປໃສລະ? ຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ອໍ ເພາະວ່າເພິ່ນຢູ່ນຳກັນມື້ນັ້ນເນາະ ສອງຄົນ ທັງ ໂດຍ ນ້ອງນາງເພິ່ນນີ້ໄປຊວນໄປອາບນ້ຳເນາະ. ໂດຍ. ຊວນໄປອາບນ້ຳພີ່ນ້ອງເອີຍ ກໍເລີຍໄປພໍ້ກັນຢູ່ຫັ້ນພີ່ນ້ອງເອີຍ. ທາງນ້ອງນີ້ເຮັດງານຢູ່ສະຫວັນເນາະ. ໂດຍ. ເຮັດງານຢູ່ສະຫວັນແຫຼະ ຂຶ້ນມາຫຼິ້ນສົງການ. ໂດຍ. ຂຶ້ນມາຫຼິ້ນສົງການ ກັບແລ້ວສົງການກໍລົງໄປຄືເກົ່າເນາະ. ໂດຍ. ລົງໄປຢູ່ໝ່ອງເກົ່າບໍ່? ໄປຫາງານໃໝ່. ຫາງານໃໝ່. ໂດຍ ຫາງານໃໝ່. ເງິນເດືອນຈັກລ້ານເຮັດຢູ່ສະຫວັນນະ? ລ້ານປາຍ. ເພາະວ່າລ້ານປາຍເນາະ. ໂດຍ. ລ້ານ 5 ລ້ານ 5 ໂອ້ຍ ນ້ອງເອີຍ ອັນ ແຕ່ວ່າວຽກກໍໜັກເຕີບໄດ໋ ວຽກ. ໜັກແຫຼະ ຄັນຄຳວ່າວຽກ ຄັນວ່າເພິ່ນ ໂດຍ ໄດ້ຈ້າງແຫຼະເນາະ. ໂດຍ. ເຂົ້າຕາມເວລາ ອອກ ໂດຍ ຕາມເວລາ. ໂດຍ. ແລ້ວແຕ່ເພິ່ນໃຫ້ເລີກ. ມາແລງນີ້ກໍໄປອາບນ້ຳຫ້ວຍຄືເກົ່າພຸ້ນແຫຼະນີ້ເນາະ. ໂດຍ. ຖ້າມີໂອກາດ ບ່າວໄລຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເນາະພີ່ນ້ອງ. ໂດຍ. ວ່າເພິ່ນອາບນ້ຳແບບໃດເນາະພີ່ນ້ອງ. ອາບໃນຫ້ວຍບໍ່? ໂດຍ. ມັນມີທໍ່. ມັນເປັນນ້ຳທໍ່ ອາບ ມັນໄຫຼຈາກທໍ່ ໄຫຼອອກຈາກທໍ່. ໂດຍ. ແລ້ວເຮົາເອົາຄຸມາໂຕ່ງອາບ ເອົາໂອຕັກເອົາ. ອອກແຮງບໍ່? ແຮງເຕີບຢູ່. ສົມມຸດວ່າຍາມທີ່ວ່າເຮົາບໍ່ໄດ້ໄປອາບ ບໍ່ມີຄົນໄປເອົາ ແລ້ວເຮົາປິດໄວ້ບໍ່? ບໍ່ໄດ້ປິດ ມັນໄຫຼຢູ່ຕະຫຼອດ. ໄຫຼຕະຫຼອດເລີຍ. ໂດຍ. ມັນຊິບໍ່ເບິດບໍ່? ບໍ່ເບິດນະ. ບໍ່ເບິດເນາະ. ໂດຍ. ອໍ ຖ້າຍາມແລ້ງມັນກະອອກຄ່ອຍໆ. ຄັນຊ່ວງໜ້າຝົນກໍແຮງແດ່ເນາະ. ໂດຍ. ໂດຍ ໂດຍ. ຄືໄດ້ຍິນວ່າລຸງເຮີມຊິໄປຊື້ອີ່ຫຍັງມາສູ່ກິນບໍ່? ເສສວນ. ເສສວນ. ໂດຍ. ໂອ້ຍ ຂອບໃຈອ້າຍເພິ່ນເດີ ມາອຸດໜູນ. ຟັງເອົາເດີລຸງເຮີມເດີ ເຈົ້າບໍ່ຊື້ນີ້ລະວັງໂລດເຈົ້ານີ້. ຮ້ອນ ຮ້ອນ. ບໍ່ຮ້ອນບໍ່ຊິເຈົ້າ? ຮ້ອນ. ທາງບ່າວໄລກໍໄດ້ຍິນລຸງເຮີມວ່າຊິຊື້ເສສວນກໍໂຢ. ໂດຍ. ຍັງບໍ່ເຄີຍກິນຈັກເທື່ອໄດ໋ຂ້ອຍ. ອັນນີ້ອີ່ຫຼີເວົ້າຈາກໃຈເລີຍນີ້. ໂດຍ. ແຕ່ວ່າຊີ້ນດາດຊີ້ນຫຍັງນີ້ເຄີຍກິນຢູ່. ໂດຍ. ແກງເສສວນນີ້ ເຫັນແບບເຂົາເຈົ້າກິນຄືວ່າແຊບເລີຍຢາກ. ເຈົ້າເຄີຍກິນບໍ່? ບໍ່ ບໍ່ເຄີຍກິນ. ເຈົ້າເດ້ ເຄີຍຢູ່ບໍ່? ເຄີຍກິນຢູ່ສະຫວັນ. ເຄີຍກິນຢູ່ສະຫວັນ. ກິນນຳອັນນາຍຈ້າງ. ແຕ່ວ່າກໍເຄີຍກິນ ເວົ້າວ່າບໍ່ແມ່ນວ່າບໍ່ເຄີຍ ເຄີຍແຕ່ຢູ່ກັບເຂົາ ແຕ່ວ່າຊິເຮັດໃຫ້ລູກໃຫ້ຫຼານກິນ ຍັງບໍ່ທັນໄດ້ເຮັດ. ທັງລູກທັງຫຍັງຍັງບໍ່ເຄີຍກິນເນາະ. ໂດຍ. ເດັກນ້ອຍເຂົາເຈົ້າບໍ່ທັນໄດ້ເຄີຍກິນ. ໂດຍ ໂດຍ. ຂ້ອຍຍັງບໍ່ເຄີຍ ຂ້ອຍເວົ້າຈາກໃຈເລີຍ ແກງເສສວນນີ້ ແຕ່ວ່າເປັນ ໂດຍ ໝູກະທະ ຊີ້ນດາດ ຊີ້ນຫຍັງນີ້ເຄີຍ. ໂດຍ. ເສສວນ ທີ່ວ່າເພິ່ນເອົາຜັກເອົາຫຍັງໃສ່ລະລາຍ. ໂດຍ. ແຕ່ເຫັນເພິ່ນເຮັດຢູ່ ແຕ່ວ່າໂຕນັ້ນຍັງບໍ່ເຄີຍດີນະ. ໂດຍ. ຍັງບໍ່ເຄີຍຈັກເທື່ອ ເຫັນເພິ່ນກິນຢູ່. ໂດຍ. ແຕ່ສ່ວນຫຼາຍກໍມີແຕ່ໄປຫາມາພີ້ກໍກິນຊີ້ນດາດຊີ້ນຫຍັງຢູ່ໃນຮ້ານຫັ້ນນະ. ໂດຍ. ຈັກວ່າອັນເພິ່ນເວົ້າວ່າໄອ້ອີ່ຫຍັງວະ ທີ່ວ່າຕົ້ມຈີນຕົ້ມຫຍັງຫັ້ນ ບໍ່ຈັກບໍ່? ແມ່ນບໍ່? ຕົ້ມຈີນ. ມັນຄົນລະຢ່າງບໍ່? ມັນຄົນລະຢ່າງບໍ່? ຂໍເງິນແມ່ໄປໃຊ້ບັດນີ້ ຊື້ຂະໜົມບໍ່? ໂດຍ. ເບິດ ຊື້ຢາສະ. ໂອ້ ຊື້ຢາສະ. ໂດຍ. ຊິໄປອາບນ້ຳບໍ່? ໂດຍເລີຍ. ຊິໄປກັບນ້ອງດູດີ. ນ້ອງດູດີ. ຊື່ເພິ່ນນີ້ເນາະ. ໂດຍ. ສົມຊື່ຢູ່ເນາະ. ເວົ້າເກັ່ງເລີຍພີ່ນ້ອງເພິ່ນນີ້ ຂຽນຊື່ເຈົ້າຂອງກໍເປັນເບິດລະ. ໄປອາບນ້ຳມາເດີ ໄປອາບນ້ຳແລ້ວມາແລ້ວ ຊວນໝູ່ມາຢືນຕໍ່ແຖວເດີ ດຽວລາວບ່າວຊິແຈກຂະໜົມ. ໂດຍ. ຄົນລະຫໍ່. ໂດຍ. ບໍ່ຫຼາຍດອກພີ່ນ້ອງ ແຕ່ວ່າຢາກແຈກໃຫ້ທາງນ້ອງໆເພິ່ນໄດ້ກິນເນາະ. ໂດຍ. ໄປ ພາກັນໄປອາບນ້ຳເດີ ໄປອາບນ້ຳກ່ອນ ອາບນ້ຳງາມໆ ແຕ່ງໂຕງາມໆເດີ. ໂດຍ. ດຽວຊິມີຢູ່ຂະໜົມຢູ່ໃນດັງລົດຮະ ປະມານເຈັດແປດຫໍ່ແຫຼະພີ່ນ້ອງເອີຍ ຄັນບໍ່ພໍກັນກໍຜູ້ລະຫໍ່ເອົານີ້ແຫຼະ. ໂດຍ. ເຫັນທາງນ້ອງໆເພິ່ນມາຢືນເຕັມຢູ່ພີ່ນ້ອງເອີຍ ຄັນຄືມື້ວານນີ້ ໂດຍ ໄປອີກໝູ່ບ້ານໜຶ່ງ ປາດ ເດັກນ້ອຍຫຼາຍເດ້. ບໍ່ ເປັນ ໂອ້ ເກືອບວ່າເກືອບ 100 ໄປຈັກເຕັມ ໂດຍ ເບິດເລີຍ ເພິ່ນບໍ່ເຄີຍເຫັນ. ໂດຍ. ບ້ານອີ່ຫຍັງເນາະ ບ້ານ ໄປທາງໃດ? ເລີຍບ້ານດົງຂຶ້ນໄປພຸ້ນ. ໂອ້. ບ້ານຈັກບ້ານອີ່ຫຍັງ ຂ້ອຍຈຳຊື່ ໂດຍ ເພາະວ່າເດັກນ້ອຍຫຼາຍທາງນັ້ນ ຫຼາຍໆ. ໂດຍ. ແຕ່ວ່າມາບ້ານນີ້ແຫຼະ ເຫັນເດັກນ້ອຍບໍ່ຄ່ອຍຫຼາຍປານໃດ. ໂດຍ ເດັກນ້ອຍກໍມີແຕ່ລູກເອື້ອຍລູກນ້ອງນັ້ນນີ້ ມີແຕ່ເອື້ອຍນ້ອງຂ້ອຍເອງ. ແຕ່ໄປແຕ່ລະບ້ານນີ້ ໂອ້ ໂດຍ ເດັກນ້ອຍນີ້ ເພິ່ນມາຢືນເບິ່ງນີ້ແຖວຢູ່ ເພິ່ນບໍ່ເຄີຍເຫັນ. ໂດຍ. ເຫັນຢູ່ແບບຄລິບອ້າຍລົງຫັ້ນນະ ແຕ່ບໍ່ຮູ້ວ່າຈັກຄລິບໃຜ ແຕ່ວ່າຮູ້ ແຕ່ວ່າເຫັນຢູ່ ໂດຍ ອ້າຍເອົາລົງຫັ້ນຫຍັງຫັ້ນນະ. ໂດຍ ໂດຍ. ເວົ້າເດັກນ້ອຍ ຈະເຄີຍເຫັນຢູ່ບໍ່ຊ່ອງຂ້ອຍ? ບໍ່ເຄີຍເຫັນ ບໍ່ເຄີຍເນາະ ແບບເຂົາເຈົ້າວ່າອ້າຍຫຍັງກໍ ອ້າຍຕຽງບໍ ຊື່. ແມ່ນ ນັ້ນຄືທີມງານຫົວ ໂດຍ ໜ້າທີມງານເລີຍນະ. ໂດຍ. ໂດຍ ຜູ້ເພິ່ນຊິເຮັດມາກ່ອນເນາະ. ໂດຍ ເຫັນຢູ່. ໂດຍ. ເຮົາເຫັນແຕ່ຄລິບລາວ. ຕອນນີ້ເພິ່ນລົງໃຕ້ພຸ້ນຕອນນີ້. ໂດຍ. ໂດຍ ກໍເລີຍແບ່ງກັນມາ. ໂດຍ. ເພິ່ນໄປຊ່ອຍທາງນັ້ນ. ໂດຍ. ທາງຊຸຂ້ອຍມາທາງນີ້ເນາະ ແບ່ງກັນໄປ ໂດຍ ເພາະວ່າມັນຫຼາຍໝູ່ບ້ານ. ໂດຍ. ແບ່ງກັນໄປພີ່ນ້ອງເອີຍ. ແຕ່ວ່າຈຳໄດ້ລາວແຕ່ຕອນໄປຢູ່ສະຫວັນ. ເຄີຍເຫັນຢູ່ອ້າຍ. ເຄີຍເຫັນບໍ່? ເຄີຍເຫັນ ແຕ່ບໍ່ກ້າເວົ້ານຳລາວ ບໍ່ກ້າຖາມຫັ້ນນະ. ກໍເຄີຍເຫັນເພິ່ນຢູ່ເນາະ. ຄົນ ໂດຍ ແບບຄົນຂາວໆ ໂດຍ ຕຸ້ຍໆໜ້ອຍໜຶ່ງ. ຕຸ້ຍໆໜ້ອຍໜຶ່ງ ຈັກວ່ານ້ອງລາວບໍ່ຈັກຜູ້ຕຸ້ຍໆ. ຊິແມ່ນບໍ່ຈື່ ແບບ ໂດຍ ໜ້າແບບຄ້າຍໆກັນຫັ້ນນະ. ໂດຍ. ລາວລົງມາສະຫວັນຕອນບຸນລອຍກະທົງຫັ້ນນະ. ບ່າວລີ ນ້ອງຊາຍແທ້ໆຂອງເພິ່ນ. ໂດຍ ກະຊິແມ່ນແຫຼະ ໂດຍ ອັນນີ້ແຫຼະ. ຄົນຂາວໆ ອ້ວນໆເນາະ. ໂດຍ ບ່າວລີ ອ້ວນຕຸ້ຍໆ ແບບຂາວໆຫັ້ນນະ. ໂດຍ. ໂດຍ. ທາງບ່າວຕຽງເພິ່ນກໍຄົນບໍ່ໄດ້ອ້ວນ ແບບວ່າຄົນແບບຄ້າຍໆ ແບບຫຸ່ນຄືອັນນັ້ນນີ້ແຫຼະ ກໍບໍ່ເຖິງຂັ້ນວ່າອ້ວນເນາະ. ໂດຍ. ຄົນຫຸ່ນໃຫຍ່. ໂດຍ. ແຕ່ກໍຂາວ. ໂດຍ. ແຕ່ວ່ານ້ອງເພິ່ນນະອ້ວນຫັ້ນນະ. ໂດຍ ໂດຍ. ເວົ້າຫຼາຍເນາະ ຮ້າຍຫົວໄດ໋ເນາະ. ແຕ່ກໍຈື່ຢູ່ລາວ. ຊິພາກັນເກັບໄມ້ນີ້ບໍ່? ໂດຍ. ໄປຊະ ໄປເກັບໄມ້ເກັບຕອກໄວ້ກ່ອນພີ່ນ້ອງເອີຍ. ອ້າຍລາວບອກວ່າບໍ່ໄດ້ລັອກປະຕູລົດໄດ໋. ບໍ່ໄດ້ລັອກປະຕູລົດ. ໂດຍ. ເພິ່ນຢູ່ຫັ້ນຢູ່ແຕ່ວ່າ ລາວໄປແລ້ວພຸ້ນ. ອໍ ເພິ່ນໄປເຖິງ ເພິ່ນບອກຂ້ອຍບໍ່? ໂດຍ ບອກອ້າຍ. ອໍ ໂດຍ ໂດຍ ໂດຍ. ເກັບນາງເກັບເຮົາທຳງານ. ທາງເທິງນີ້ແຫຼະ ຊິເອົາລົງແນວໃດບັດນີ້ເນາະ? ຈັກແຫຼະ. ຕ້ອງທັ່ງລົງເດ້ບັດນີ້. ຕ້ອງເອົາລົງອັນນີ້ແຫຼະ. ອອກກຳລັງກາຍ. ອອກກຳລັງກາຍ. ຮ້ອນໆ ແລ້ວກໍໄປອາບນ້ຳບັດນີ້ເນາະ. ໂດຍ. ຈັກໂມງຊິພາກັນໄປອາບນ້ຳນີ້ຊະ? ຈັກໜ້ອຍ 5-6 ໂມງພຸ້ນແຫຼະ. 5-6 ໂມງພຸ້ນ. ໂດຍ ມັນຄ່ຳ. ຊິເຫັນຮຸ່ງຢູ່ບໍ່ຊະ? ເອົາໂຄມໄປ. ເອີ ເອົາໂຄມໄປເນາະ. ໂດຍ ເອົາແບບໄຟສາຍນ້ອຍ. ເຈົ້າຄືໄດ້ຍິນຂ່າວວ່າຊື້ລົດໃໝ່ບໍ່? ໂດຍ. ຂັບໄດ້ ຂັບເປັນ? ຂັບບໍ່ເປັນ. ຊື້ມຽນພຸ້ນ ຈອດມຽນຢູ່ພຸ້ນແຫຼະ. ຂັບ ຊື້ມາໄປເບິ່ງບໍ່? ໂອ້ ລະວັງ ລະວັງເຂົ້າຂີ້ໝ້ຽງເດີ. ຂຽນຢູ່ ເພິ່ນຮັກ ມື້ເຊົ້ານີ້ເພິ່ນກໍຮຽນຢູ່. ອໍ ເປັນກໍບໍ່ໄດ້ແຊມປານໃດຫັ້ນນະ. ມັນກໍ ຮຽນ ຂັບເລື້ອຍໆກໍເປັນເອງດອກ ໂດຍ ບໍ່ຍາກດອກ ແບບມັນອອກທາງໃຫຍ່ບໍ່ໄດ້ ມັນຍັງຂຽນຂີ່ເທົ່າເດີນນີ້ຢູ່. ຊື້ລົດມາໃໝ່ແຕ່ຍັງບໍ່ເປັນເນາະ ເຮັດຈັ່ງໃດຊິເປັນທັນສົງການນີ້ຊະ ຝຶກໃຫ້ທັນສົງການເດີ. ສົງການນີ້ໄປຫຼິ້ນໃສລະ? ໄປຫຼິ້ນຢູ່ຂົວເຊ ຂົວຢູ່ເຊໂປນນີ້ບໍ່? ໂດຍ. ໃຄຢູ່ກໍບໍ່ໄກປານໃດເນາະ. ໂດຍ. ໃກ້ໆເນາະພີ່ນ້ອງເອີຍ. ຍົກໄດ້ບໍ່? ໄດ້ບໍ່? ໄດ້. ມາ ໃຫ້ຂ້ອຍຊ່ອຍບໍ່? ມາ ເອົາ ຈັບກ້ອງໃຫ້ຂ້ອຍ ເອົາ ຈັບກ້ອງ. ມືກ້ອງ ມືກ້ອງພີ່ນ້ອງ ໃສ່ມືກ້ອງໃໝ່ອີກອັນ ມືກ້ອງໃໝ່ຈັບບໍ່ເປັນ. ໄດ້ແລ້ວ. ເປັນເຮືອນຫຼັງເກົ່າເຈົ້າບໍ່ນີ້ນະ? ໂດຍ. ປະຕູເພິ່ນມາເພິ່ນຮ້າຍຈັກ? ບໍ່ ລາວບໍ່ຮ້າຍດອກອ້າຍ. ບໍ່ ໂດຍ ລາວກໍໃຫ້ມ້າງ ເພາະວ່າບໍ່ແມ່ນເຮືອນລາວເຮັດ ເຮືອນ ຖາມເພິ່ນນະບໍ່? ໂດຍ ແບບວ່າເຮືອນອ້າຍຂ້ອຍເຮັດໃຫ້ລາວ ລາວບໍ່ຢູ່ນີ້ນະ. ເພິ່ນບໍ່ຢູ່ບໍ່? ໂດຍ. ເຮັດໃຫ້ແລ້ວເພິ່ນບໍ່ຢູ່? ບໍ່ຢູ່ ຢູ່ເຮືອນເພິ່ນເອງ. ເພິ່ນຢາກເຮັດເຮືອນເພິ່ນຢູ່ເອງ. ໂດຍ. ເອົ້າ ເຮົາກໍແປກແມ່ເຮົານະ ແປກແນວໜຶ່ງ. ລາວຢາກຢູ່ສິ່ງທີ່ລາວເຮັດເອງ ລາວພູມໃຈໃນຕົວເອງ ຮູ້ຈັກແລ້ວເນາະ. ບັດລູກນີ້ເດ້ສາ? ໂດຍ. ລູກກໍຢາກໄດ້ແບບໝູ່ລາວວ່າ ເພິ່ນປັດວ່າ. ລູກບັດຢາກໃຫ້ແມ່ຢູ່. ໂດຍ. ໂອ້ ແມ່ບັດບໍ່ຢາກຢູ່ຕິ? ໂດຍ. ກໍຢາກໃຫ້ເພິ່ນຢູ່ແບບໝູ່ຫັ້ນນະ ແບບງາມໆ ແບບນັ້ນຫັ້ນແຫຼະ ມັນບໍ່ຢູ່ ລາວກໍເລີຍ ຢ່າ ແດດບັງລົມແດ່ເນາະ. ໂດຍ. ອັນນັ້ນໄປ ກະຕັບທີ່ຢູ່ນີ້ ທາງແມ່ຕູ້ເພິ່ນບໍ່ເຮັດເອງນີ້? ເທົ່າໃດ? ໂຕນີ້. ໂດຍ ເພິ່ນເຮັດເອງໂຕນີ້. ອັນໂຕນັ້ນນະ? ໂດຍ ໂຕນັ້ນ. ໂຕນັ້ນກໍເຮັດເອງ? ໂດຍ. ເພິ່ນມາແຕ່ສະຫວັນ ພໍເຫັນສະພາບແບບນັ້ນ ໂອ້ ເລີຍວ່າ ບັດເຮືອນໂຕນີ້ບໍ່ວ່າໝົດດອກ. ບັດເຮືອນໂຕນີ້ບັດປ່ອຍໃຫ້ປວກກິນຊື່ ໆ. ໂດຍ. ເພິ່ນບໍ່ຢູ່. ໂດຍ. ໃຊ່ ຄາດຕະປູ ບໍ່ໄດ້ ບາດມືບໍ່? ບາດມືແລ້ວ. ລະວັງ ບໍ່ໄດ້ກະຢ່າດອກອ້າຍ ປະອັນນີ້ກ່ອນ ບັດນັ້ນຕ້ອງເອົາແນວມາງັດໄດ້ນີ້ເດ້ ເອົາແນວມາຕອກ ໂດຍ ເອົາຕະປູ ຮະ ຫັກໄດ້ບໍ່? ທັບຕີນ ເຈັບບໍ່? ໃສ່ເກີບແຕະມາເດີ ເກີບແຕະນີ້ກະຊົກເອົາຢູ່ໃນໂຮງແຮມເພິ່ນ. ພັກຢູ່ໃສອ້າຍ? ວ່າພັກຢູ່ໃສ? ພັກຢູ່ໂຮງແຮມວຽງໄຊ. ໂອ້ ໂອ້ ຢູ່ໃນເມືອງຫຼືວະ? ແມ່ນ ຢູ່ແຖວໜ້າຕະຫຼາດຫັ້ນແຫຼະ. ໂອ້ ຢູ່ໂຮງແຮມວຽງໄຊຫັ້ນເດ້. ໂດຍ. ຮູ້ຢູ່ບໍ່? ຮູ້ ແຕ່ວ່າເຂົາວ່າໂຮງແຮມ ແຕ່ວ່າທັນໄດ້ເຂົ້າໄປເບິ່ງນຳ. ໂຮງແຮມນະ ຄັນພາສາລາວເຮົາເນາະ ເພິ່ນຂຽນໄວ້ວ່າ ໂຮງແຮມ. ຄືນລະເທົ່າໃດເຂົາເອົານະ? ຄືນລະ 150,000. ໂອ້ ມີແອມີຫຍັງຫວາ? ຫ້ອງພັດລົມເລີຍ. ຄືດຽວ ຫ້ອງແອນະ ຄືນລະ 250,000. ໂອ້ ຈັກຄົນ? ມັນໄດ້ຈັກຄົນຫ້ອງໜຶ່ງ? ຄັນເຮົາເອົາຕຽງດຽວ ຕຽງຄູ່ກໍສ່ຳກັນບໍ່ໄດ້ ແຕ່ວ່າສ່ວນຫຼາຍກໍນອນ ຄົນລະຫ້ອງ. ຄົນລະຫ້ອງ. ໂອ້ ໂດຍ ໂດຍ ໂດຍ. ຜູ້ໜຶ່ງນອນກົນ ຜູ້ໜຶ່ງນອນບໍ່ກົນ. ມັນຊິບໍ່ເຂົ້າກັນເນາະ. ບັດເວລາຊິລົມໂທລະສັບມັນກໍຍາກ. ມັນໝູ່ນອນກົນເດ້ ບໍ່ຢາກນອນນຳກັນ. ໂດຍ. ແຕ່ວ່າຊຸມື້ນີ້ກະກະເປົາເລີ່ມແປແລ້ວ ກະເລີ່ມຫາກຸ້ນກັນນະບາດນີ້. ໂດຍ. ຕະກີ້ຄືນລະແສນ ເພິ່ນຫາຊິມາປັບຂຶ້ນ. ໂດຍ. ແຕ່ເກົ່າກະຖືກຢູ່. ກະເດ້ແບບວ່າຄັນຫ້ອງແບບບໍ່ມີອີ່ຫຍັງຫັ້ນນະ 70 ບໍ່ໄດ້ບໍ່ 80 ຄືລະແສນ. ຍາມດຽວນີ້ເນາະ ບໍ່ມີ ບໍ່ໄດ້ແລ້ວ. ໂອ້ ແຕ່ກີ້ ໂດຍ ໄດ້ຢູ່. ໂດຍ. ຊ່ວງປີກ່ອນໆນະໄດ້ຢູ່. ໂດຍ. ຄືນລະ 60 70. ໂດຍ. ອັນນີ້ຄ່າຟືນຄ່າໄຟມັນກໍຂຶ້ນ. ໂດຍ ແມ່ນ. ໂອ້ ໄມ້ຍັງດີຢູ່ເດ້ນີ້ເນາະ ແຕ່ວ່າທາງແມ່ຕູ້ເພິ່ນບໍ່ຢູ່. ໂດຍ ເລີຍມີກະປວກຂຶ້ນ. ປ່ອຍໃຫ້ປວກຂຶ້ນກິນຊື່ໆເນາະ. ໂດຍ. ຕູ້ລາວກໍເກັ່ງ ຜ່າກະຈາດອີ່ຫຍັງລາວກໍສານເອົາເອງເນາະ. ໂດຍ. ໄມ້ຫຍັງກໍໄປຕັດມາເອງໄດ້ບໍ່? ໂດຍ. ມາໄດ້ບໍ່ ແຕ່ໄປຕ່ອຍໄຂ່ມົດແດງ? ຍັງ ໂອ້ ເພື່ອຊິມາ. ເອົາ ແລ້ວຊິໄປຂາຍຍາມໃດຊະ? ຂາຍມື້ອື່ນຕອນເຊົ້າ. ມາກະຄ່ຳພຸ້ນແຫຼະ. ໂດຍ. ຄືມື້ນີ້ໄປຫາແຫຼະ ມື້ອື່ນໄປຂາຍ. ໂດຍ. ໄດ້ເທື່ອລະຈັກແສນນະ? ກະປະມານ 50 ປະມານນີ້ແຫຼະ. ປະມານ 50. ໂດຍ ກະແບ່ງກັນ ໄປນຳກັນ ລະໄປນຳກັນ. ໄປນຳກັນ. ໂດຍ. ໄປ ໄປກັບອັນນັ້ນ ຄົນໃນບ້ານນີ້ແຫຼະ ລະໄປຫານຳກັນ ແບບວ່າມັນໄປຜູ້ດຽວບໍ່ໄດ້ດອກ. ໄດ້ 50 ພັນ ມາແບ່ງກັນອີກ. ໂດຍ ແບ່ງຄົນລະ 25 ພັນ. ໂອ້ຍເນາະ ຊື້ນ້ຳຂວດໜຶ່ງ ຊື້ນ້ຳປັ່ນປ໋ອງໜຶ່ງກະບໍ່ພໍ. ໂດຍ. ຍ່າງໄປເມື່ອຍໆ ຢາກກິນເຢັນໆ ກະຊື້ໃຫ້ກະເບິດເລີຍແລ້ວເນາະ. ໂດຍ. ເອົາ ມານ້ອງ ຂອບໃຈຫຼາຍໆ. ໂດຍ. ບໍ່ດອກ. ຫືມ? ບໍ່ລົງ. ດຽວຈັ່ງເອົາລົງກໍໄດ້ ຖ້າໝູ່ມາຫຼາຍໆກ່ອນ ເອົາລົງຜູ້ດຽວທັບຄໍຕາຍເດ້ນີ້. ບໍ່ຢ້ານບໍ່? ຢ້ານ. ດຽວຖ້າທີມງານມາຄົບກ່ອນກໍໄດ້ເນາະ ດຽວຈັ່ງເອົາລົງ. ໂດຍ. ຂອບໃຈເດີ. ໂດຍ. ເອົາ ສາມາດພີ້ກ່ອນ ດຽວຊິເອົາໄອ້ນີ້ໃຫ້. ມາພີ້ ມາພີ້. ຍ່າງກະທີ່ ອັນນີ້ກໍໄດ້ຂຶ້ນນັ່ງຊົກນະ. ກາຍມັນນະ ຢູ່ໃນເຕືອອັນຕະກີ້. ໂອ້ ມາໃຫ້ສາວຄຳເພິ່ນ ພີ່ນ້ອງເອີຍ ກັບບ່ວງເນາະ. ເຫັນເພິ່ນກິນເຂົ້າມື້ເຊົ້ານີ້ ບໍ່ມີໄອ້ບ່ວງຕັກແກງເນາະ ກໍເລີຍຊື້ມາໃຫ້ເພິ່ນ. ບໍ່ມີອີ່ຫຼີເລີຍບໍ່? ບ່ວງຄັນດຽວໄດ໋. ບໍ່ຄຳເວົ້າອີ່ຫຼີບໍ່ນາງ? ໂດຍ. ເອົາແລ້ວ ສົມມຸດວ່າອ້າຍມາແລ້ວ ແບບວ່າຊິເຮັດເສສວນກິນມື້ແລງນີ້ ເຮົາຊິເອົາຫຍັງຕັກ ເອົາໄປຕອງບໍ່? ນີ້ເດ້ນີ້ ພໍດີ. ເອົາໂຕນີ້ແຫຼະ. ພໍດີເລີຍເດີ. ພໍດີເລີຍ. ຈະຊື້ມາແລ້ວບໍ່ ຈະເວົ້າກັບ ຂ້ອຍກໍອອກໄປຊື້ມາຮຽບຮ້ອຍແລ້ວມື້ກີ້ນີ້ນະ. ໂອ້ ໂອເຄ. ນັບເບິ່ງກ່ອນເດີ ຄົບຄົນຢູ່ບໍ່? ໄດ້ເວົ້າໄດ້ເຮັດອີ່ຫຼີແລ້ວ ຂ້ອຍເວົ້າຮັບປາກນ້ອງມັນໄປ ບໍ່ແຮງອີ່ຫຼ້າ ນ້ອງດູດີຊິຄຽດອີກແລ້ວ ມາມື້ໜ້າລາວຊິເວົ້ານຳຂ້ອຍແຫຼະ. ຫົກ ແປດ 10 ໂອ້ 12 ພຸ້ນ. ໂອ້ຍ ຊ່ຳຊິສົດບໍ່ສົດກໍປ່ຽນກັນກໍໄດ້ດອກ. ຜູ້ນັ້ນວາງ ຜູ້ນີ້ສົດ ຜູ້ນັ້ນວາງ ສົດນຳກັນກໍໄດ້ດອກ. ໂດຍ. ຖ້ວຍກໍ 12 ໃບນະ ຊ່ຳຊິໃສ່. ໂອເຄ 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 ໄດ້ຢູ່ດອກ. ຢ່າງລະໂລ. ແຕ່ໝໍ້ຕົ້ມພໍແຫຼະນີ້ ໝໍ້ຕົ້ມນີ້ກໍ ໝ່ອງນັ່ງເຮົາກໍບໍ່ຍາກນີ້. ບໍ່ມີນີ້ ເຮົາກໍມ້າງຜ້າກະຈາດປູເລີຍ ນັ່ງໃສ່ກັນໂລດມື້ແລງນີ້. ຍາກແຕ່ໝໍ້ຕົ້ມແລ້ວບັດນີ້ເນາະ. ໝໍ້ຕົ້ມເດ້ ຍາກໝໍ້ຕົ້ມເດ້ເນາະ. ໂອ້ ແຕ່ບໍ່ເປັນຫຍັງດອກ ມີແຕ່ວ່າກິນໄດ້ກິນບໍ່ໄດ້ກໍຈັ່ງວ່າກັນ ຕົວນີ້ກໍໄດ້. ເວົ້າສູ່ຕົວະ ຂ້ອຍວ່າຊິລອງເສສວນນຳເຈົ້າ ບໍ່ເຄີຍຈັກເທື່ອໄດ໋ນີ້ລຸງ. ເສສວນ ເຂົາວ່າ ເຂົາເອີ້ນເສສວນ. ເສສວນ. ແລ້ວເຂົາບໍ່ເຄີຍກິນ ເຂົາເວົ້າຢູ່. ຂໍໂທດຂໍອະໄພຫຼາຍເນາະ. ອີ່ຫຼ້ານ້ອຍເພິ່ນຢາກ ນ້ອງດູດີວ່າ ເພິ່ນວ່າເພິ່ນເຫັນໃນໂທລະສັບວ່າຊັ້ນວ່າ. ຂ້ອຍຖາມວ່າ ອີ່ຫຼ້າເຄີຍກິນບໍ່? ເຄີຍກິນແລ້ວ. ກິນຢູ່ໃສ? ກິນຢູ່ເຮືອນວ່າຊັ້ນ. ໃຜເຮັດໃຫ້ກິນ? ເອື້ອຍນາງ. ຖາມແມ່ນາງວ່າ ອ້າຍນາງວ່າບໍ່ເຄີຍເຮັດຈັກເທື່ອ. ສົງໄສຕົ້ມມາມ່າໃສ່ຮອດດອກໃຫ້ນ້ອງກິນຊື່ໆ ໃຫ້ນ້ອງຄິດວ່າອັນນັ້ນເປັນເສສວນ ຂ້ອຍວ່ານະ. ໂອ້ ໜ້າຈະແມ່ນເນາະ. ໂດຍ ໂດຍ. ດຽວເອົາຂະໜົມໃຫ້ທາງນ້ອງນາງເພິ່ນກ່ອນ ພີ່ນ້ອງເອີຍ. ອັນນີ້ຊິໃຫ້ທາງສາວຄຳເພິ່ນ. ກິນເຂົ້າໄປ. ຕັກແກງມື້ເຊົ້ານີ້ ໂດຍ ມີຢູ່ຄັນດຽວ ພີ່ນ້ອງເອີຍ. ບ່ວງໄດ້ຄັນດຽວນະ. ບ່ວງຄັນດຽວ. ໂດຍ. ເອີ້ນຂ້ອຍກິນນຳ ມີບ່ວງຢູ່ຄັນດຽວ. ໂອ້ ມັນຊິບໍ່ຍາກປີກ້ວຍລະບໍ່ເຮີ້ຍ ບໍ່ແລງນີ້ເຮີ້ຍ. ຊົດເສສວນ ໂອ້ ຊື້ມາຫຼາຍຢູ່ເສສວນນະ. ແມ່ນບໍ່? ຂ້ອຍຊື້ມາຫຼາຍໜຶ່ງ. ຊື້ມາເຜື່ອຂ້ອຍນຳຢູ່. ເອົ້າ ບໍ່ເຜື່ອກັນ ມາມ່າເຮົາບັກຫຼາຍໜຶ່ງນີ້ນະ ກະຕົ້ມໃສ່ກັນນະ ກິນນັ້ນແຫຼະ ສໍຫຍັງ. ໂອ້ ຢາກມາມ່າກະຕົ້ມກິນມາມ່າພຸ້ນລະບໍ? ມັນມີແຈ່ວເສສວນຢູ່. ເວົ້າຍາວຫຼາຍ ຫິວເຂົ້າມານີ້ຮ້າຍເປັນແນວນີ້ເນາະ. ໂດຍ ເອົາເດີ. ໂດຍ ອັນຖ້ວຍກັບບ່ວງເນາະ. ໂດຍ ຂອບໃຈເດີ ອ້າຍ ຂອບໃຈຫຼາຍໆ. ມາຢູ່ມາແຖວຢູ່ເດ້ ຢູ່ເຮືອນຫັ້ນນະ. ໃຫ້ສຸຂະພາບແຂງແຮງເດີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ຕ້ອງຂາດໝູ່ມາຫຼາຍໆກ່ອນ ໂດຍ ຫາທີມງານມາກ່ອນ ມາຊ່ອຍກັນ. ນ້ອງ ຂະໜົມ. ໂດຍ ໂດຍ ເອົາໄວ້ກິນໄວ້ຫຍ້ຳເນາະ. ໂດຍ ພີ່ນ້ອງ. ເອົາຊະເນາະ ໂອເຄ ສຳລັບຄລິບນີ້ກະທາງບ່າວໄລກະຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ໂດຍ ຂອບໃຈເດີ FC ທັງຫວຽດທັງລາວ ເບິດສູ່ຜູ້ສູ່ຄົນເນາະ. ໂດຍ ຂອບໃຈ ຢ່າລືມກົດໄລກົດແຊແດ່ເດີ. ທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ບ່າວໄລກັບສາວຄຳ ໂດຍ ນ້ອງນາງຂໍໂຕລາໄປແລ້ວ ພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງ.